ຫ້ອງຂ່າວຈຳປາສັກນຳບັນດາທ່ານກັບເຂົ້າສູ່ການຮັບຊົມຂ່າວກັນຕໍ່ ແລະ ຍາມນີ້ຈະພາທ່ານຜູ້ຊົມໄປເບິ່ງກັນທີ່ເມືອງບາຈຽງຈະເລີນສຸກ ຈັດກິດຈະກຳແລກປ່ຽນຖອດຖອນບົດຮຽນວຽກງານການສຶກສາໃນສີ່ເມືອງຂອງສອງແຂວງ. ວັນທີ 17 ກໍລະກົດນີ້ ທີ່ຫ້ອງການສຶກສາທິການ ແລະ ກິລາເມືອງບາຈຽງຈະເລີນສຸກ ໄດ້ຈັດກິດຈະກຳພົບປະແລກປ່ຽນຖອດຖອນບົດຮຽນດ້ານວິຊາການວຽກງານການສຶກສາ ລະຫວ່າງສີ່ເມືອງຂອງສອງແຂວງ ປະກອບມີ ເມືອງບາຈຽງຈະເລີນສຸກ, ເມືອງປາກຊ່ອງ ແຂວງຈຳປາສັກ ແລະ ເມືອງເລົ່າງາມ ເມືອງສາລະວັນ ຂອງແຂວງສາລະວັນ ເພື່ອເປັນເວທີໃນການແລກປ່ຽນປະສົບການ, ຖອດຖອນບົດຮຽນ ແລະ ຍົກສູງຄຸນນະພາບການຈັດຕັ້ງວຽກງານການສຶກສາ. ໃຫ້ກຽດເປັນປະທານຂອງທ່ານ ອຳນວຍ ເຮືອງວົງສາ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ທ່ານ ບຸນລິດ ເທບບຸນສູງ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງປາກຊ່ອງ, ທ່ານ ບຸນລ້ວນ ວົງສັກດາ ຄະນະປະຈຳພັກເມືອງ, ປະທານແນວລາວສ້າງຊາດເມືອງສາລະວັນ ແລະ ທ່ານ ສຸພາສິດ ພະວິໄຊ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງຈຳປາສັກ. ມີບັນດາຫົວໜ້າ, ຮອງຫົວໜ້າຫ້ອງການ, ມີຫົວໜ້າໜ່ວຍງານ ແລະ ພະນັກງານລັດຖະກອນ ຈາກຫ້ອງການສຶກສາທິການ ແລະ ກິລາທັງສີ່ເມືອງຂອງສອງແຂວງເຂົ້າຮ່ວມ. ໃນໂອກາດນີ້, ທ່ານ ອຳນວຍ ເຮືອງວົງສາ ໄດ້ກ່າວເປີດກິດຈະກຳ ແລະ ໃຫ້ຄຳເຫັນຊີ້ນຳ ໂດຍເນັ້ນໜັກໃນການແລກປ່ຽນຄັ້ງນີ້ ເປັນເວທີໃນການແບ່ງປັນປະສົບການ, ຮຽນຮູ້ຈຸດດີ, ຖອດຖອນບົດຮຽນຈາກການຈັດຕັ້ງຕົວຈິງ ເພື່ອນຳໄປປັບໃຊ້ໃນການຍົກສູງຄຸນນະພາບວຽກງານການສຶກສາ ແລະ ສ້າງຄວາມຮ່ວມມືອັນແໜ້ນແຟ້ນລະຫວ່າງບັນດາເມືອງ. ຈາກນັ້ນ, ທ່ານ ຟອງສະໝຸດ ໄໝແສງຄຳ ກຳມະການພັກເມືອງ, ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງບາຈຽງຈະເລີນສຸກ ໄດ້ລາຍງານສະພາບລວມການຈັດຕັ້ງປະຕິບັດວຽກງານການສຶກສາຂອງເມືອງ. ພ້ອມກັນນັ້ນ, ໃນພິທີຍັງໄດ້ມີການແລກປ່ຽນບົດຮຽນດ້ານວິຊາການ ໂດຍສຸມໃສ່ການຈັດຕັ້ງປະຕິບັດນະໂຍບາຍການສຶກສາ, ຜົນສຳເລັດທີ່ບັນລຸໄດ້, ການພັດທະນາວິທະຍາສາດ, ການບໍລິຫານງົບປະມານ, ການພັດທະນາຄູ ແລະ ບຸກຄະລາກອນ, ການຈັດກິດຈະກຳກິລາ, ການປະສານງານກັບພາກສ່ວນຕ່າງໆ, ພ້ອມທັງນຳສະເໜີບັນຫາ, ຂໍ້ຫຍຸ້ງຍາກ ແລະ ແນວທາງແກ້ໄຂ ເພື່ອຮ່ວມກັນສັງລວມເປັນບົດຮຽນນຳໄປປັບໃຊ້ໃນອະນາຄົດ. ໃນຕອນທ້າຍ, ປະທານກອງປະຊຸມໄດ້ສະຫຼຸບຜົນການແລກປ່ຽນ ແລະ ໃຫ້ຄຳເຫັນຊີ້ນຳ, ໂດຍເນັ້ນໃຫ້ທຸກພາກສ່ວນນຳເອົາບົດຮຽນ, ປະສົບການ ແລະ ຂໍ້ສະເໜີໄປໝູນໃຊ້ໃຫ້ເໝາະສົມກັບສະພາບຕົວຈິງ, ເພື່ອຍົກສູງປະສິດທິຜົນ ແລະ ຄຸນນະພາບວຽກງານການສຶກສາໃຫ້ດີຂຶ້ນ. ຈາກນັ້ນໃນຕອນບ່າຍ, ຄະນະຜູ້ແທນຈາກທັງສີ່ເມືອງໄດ້ເຂົ້າຮ່ວມແຂ່ງຂັນກິລາມິດຕະພາບ ກໍຄື ກິລາເປຕັງ ແລະ ກິລາບານເຕະ ເພື່ອຊິງຂັນຂອງຄະນະພັກຮາກຖານຫ້ອງການສຶກສາທິການ ແລະ ກິລາເມືອງບາຈຽງຈະເລີນສຸກ, ທ່າມກາງບັນຍາກາດແຫ່ງຄວາມສາມັກຄີ, ມິດຕະພາບ ແລະ ຄວາມອົບອຸ່ນ, ອັນເປັນການສ້າງຄວາມສຳພັນອັນດີ ແລະ ເສີມສ້າງການຮ່ວມມືລະຫວ່າງບັນດາເມືອງຢ່າງໃກ້ຊິດ.